ມື້ນີ້ຈອຍກະຊິມາຣີວິວເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ. ເຊິ່ງການເຮັດແນວກິນຂອງຈອຍມື້ນີ້ ຈອຍກະຊິໄດ້ເອົາໝໍ້ໃຫຍ່ນຳເດີທຸກຄົນ ເພາະວ່າຈອຍເຮັດແນວກິນສູ່ຄົນທີ່ມາກ່ຽວເຂົ້າຂອງຄອບຄົວຈອຍກິນ. ເຮັດແນວກິນເປັນຄັ້ງແລກຂອງຄົນມາກ່ຽວເຂົ້າຂອງເຮົາມາຫຼາຍຄົນເລີຍ. ຈອຍກະຄືເອົາເປັດໂຕໜຶ່ງມາຂົ້ວ ແລ້ວກະມາຕົ້ມເຮັດຊຸບເປັດ ແລ້ວກະຊິເຮັດຊຸບເປັດໃຫ້ທຸກຄົນເບິ່ງ ແລ້ວກະຊິເອົາອັນຜັກກາດມາໃສ່ນຳຕົ້ມເປັດ ເຮັດແນວກິນສູ່ຄົນທີ່ມາກ່ຽວເຂົ້າຂອງເຮົາກິນມື້ນີ້ ກະຄືແບບນີ້ເລີຍທຸກຄົນ. ແລ້ວເປັນຈັ່ງໃດສຳລັບຜູ້ໃດທີ່ມັກຄລິບແບບນີ້ ມັກຄລິບທີ່ເຮັດແນວກິນແບບບໍ່ເຄີຍເຫັນຄລິບແບບນີ້ ທີ່ຈອຍມັກເຮັດແນວກິນ ກະສາມາດກຽມໄປຮັບຊົມຄລິບເຕັມຄລິບຍາວກັນເລີຍເດີ. ແລ້ວເປັນຈັ່ງໃດກະກຽມໄປຮັບຊົມຄລິບຍາວກັນເລີຍເດີທຸກຄົນ. ວ່າແລ້ວກະໄປເບິ່ງຄລິບຍາວກັນເລີຍ. ແຕ່ກ່ອນຊິໄປຮັບຊົມຄລິບເຕັມ ຈອຍກະມີຮ້ານຮັບເຊົ່າພ້າ ຮັບຊື້ທອງມາແນະນຳເດີ. ສຳລັບຜູ້ໃດທີ່ມີຂອງເກົ່າ ຢ່າງເຊັ່ນ ບໍ່ວ່າຈະເປັນປະເພດທອງ ປະເພດເງິນ ຂອງເກົ່າທີ່ຢາກຂາຍ ແຕ່ບໍ່ຮູ້ຊິໄປຂາຍຢູ່ບ່ອນໃດ ບໍ່ຮູ້ຊິໄປຂາຍຢູ່ບ່ອນໃດ. ສຳລັບອັນຄົນລາວ ຄົນໄທ ຢາກຂາຍ ບໍ່ຮູ້ຊິໄປຂາຍບ່ອນໃດ ຈອຍກະຄືແນະນຳຮ້ານໂຕນີ້ເລີຍເດີ. ຮ້ານໂຕນີ້ກະຄືຈະຕັ້ງຢູ່ໃນປະເທດໄທ ຢູ່ທີ່ຈັງຫວັດຊຽງລາຍ ປະເທດໄທເດີ. ສຳລັບຜູ້ໃດທີ່ຢາກຂາຍຂອງເກົ່າ ຢ່າງເຊັ່ນປະເພດເງິນທອງ ແບບທອງອັນ ຈະເປັນທອງເສັ້ນ ທອງແທ່ງ ທອງແບບຍາວ ທອງອີ່ຫຍັງແບບນີ້ ບໍ່ຮູ້ວ່າໄປຂາຍທີ່ໃດ ກະສາມາດມາຂາຍຢູ່ໃນຮ້ານໂຕນີ້ໄດ້ເລີຍເດີ. ສຳລັບຊ່ອງທາງທີ່ຕິດຕໍ່ ຢາກຕິດຕໍ່ ບໍ່ຮູ້ວ່າຂາຍຈັ່ງໃດ ກະສາມາດນີ້ ມັນຈະມີ ຈອຍເອົາໃສ່ໃຫ້ເບິ່ງທາງເທິງແລ້ວເດີທຸກຄົນ. ກະຄືຈະມີຊື່ເຟສບຸກ ແລ້ວກະຄືຈະເປັນເບີໂທລະສັບ. ສຳລັບຜູ້ໃດທີ່ຢາກຂາຍ ຫຼືວ່າຢາກຊື້ຂອງເກົ່າຂອງໃໝ່ອີ່ຫຍັງແບບນີ້ ກະສາມາດເຂົ້າມາຫາຮ້ານໂຕນີ້ໄດ້ເລີຍເດີ. ຊ່ອງທາງຕິດຕໍ່ກະຄືຕາມນີ້ເລີຍເດີທຸກຄົນ. ອັນນີ້ຄືຈະເປັນຊ່ອງທາງຕິດຕໍ່ຂອງເພິ່ນ. ເຟສບຸກກະຈະເປັນຄູ່ຫູດູໂອ ເລີ່ມຕົ້ນຂຶ້ນຕົ້ນແບບຄູ່ຫູດູໂອ ແລ້ວກະຕໍ່ໄປເລື້ອຍໆ ທຸກຄົນກະຄືຈະຕາມນີ້ເລີຍເດີ. ສຳລັບຜູ້ໃດທີ່ສົນໃຈຢາກຂາຍ ກະສາມາດອັນຕິດຕໍ່ຫາທາງຮ້ານເພິ່ນໄດ້ເລີຍເດີ. ແລ້ວຕອນນີ້ໄປກະຄືໄປເບິ່ງຄລິບຍາວກັນເລີຍ. ເຮັດແນວກິນຕໍ່ກັນເລີຍທຸກຄົນ. ຢ່າງແລກເລີຍຈອຍກະຄືຕ້ອງເອົາໝໍ້ໃຫຍ່ໆມາຄ້າງກ່ອນ, ເອົາໝໍ້ມາຄ້າງ ເອົານ້ຳໃສ່ ແລ້ວດຽວຈັ່ງມາຄ້າງເດີທຸກຄົນ. ນີ້ກະຄືກຽມເຮັດນ້ຳຕົ້ມເປັດເດີ. ຈອຍກະຈະເອົາເກືອໃສ່ແບບນີ້ ເອົາເກືອໃສ່ ກະເອົາໃສ່ຫຼາຍນ້ຳ ແລ້ວກະເອົາໝາກເຜັດໃສ່ ຫຼັງຈາກນີ້ແລ້ວກະປົກໄວ້ເລີຍ. ອັນນີ້ກະຄືແນວທີ່ເຮົາຈະຕົ້ມເປັດທຸກຄົນ, ເປັດທີ່ເຮົາອັນ ລົກຂົນມາແລ້ວ ກະຕໍ່ໄປກະຄືກຽມເອົາໄປຂົ້ວກ່ອນທຸກຄົນ. ມື້ນີ້ຂົ້ວຈອຍກະຄືບໍ່ໄດ້ຂົ້ວຢູ່ໃນຫ້ວຍ ແລະ ອັນຖຽງນາເດີ, ຈອຍມາຂົ້ວຢູ່ໃນລຳທານເລີຍ, ລຳທານ ແມ່ນ້ຳລຳທານ. ຊ່ວງນີ້ນ້ຳຄືໂຄດໃສສະອາດເລີຍນະທຸກຄົນ ເພາະວ່າຝົນກະບໍ່ໄດ້ຕົກແລ້ວ. ຊ່ວງນີ້ອາກາດກະເລີ່ມໜາວຂຶ້ນເລື້ອຍໆ ແລ້ວກະຄືແບບວ່າ ອື້ຫື ນ້ຳໂຄດໃສສະອາດເລີຍນະທຸກຄົນ. ແລ້ວກະຄືຈອຍກະມາຂົ້ວເປັດຢູ່ໃນແມ່ນ້ຳລຳທານນີ້ທຸກຄົນ. ສຳລັບການຂົ້ວເປັດຂອງຈອຍກະຄືຢ່າງແລກເລີຍກະຕ້ອງລົກຂົນ ລົກອີ່ຫຍັງແບບນີ້ ຂູດອອກຂົນອີ່ຫຍັງ ຂົນບົວ ຂົນນ້ອຍ ຂົນໃຫຍ່ອີ່ຫຍັງອອກກ່ອນ. ຫຼັງຈາກນີ້ເຮົາກະສາມາດປາດອອກມາແຕ່ທີລະຊິ້ນ ທີລະຊິ້ນ ແຕ່ລະຕອນ ແຕ່ລະຕອນແຫຼະທຸກຄົນ, ເອົາອອກແຕ່ລະຢ່າງ ແຕ່ລະຢ່າງແບບນີ້ເລີຍເດ້. ສຳລັບການຂົ້ວເປັດຂອງຈອຍກະຄືຈະປະມານນີ້, ບໍ່ຮູ້ວ່າທີ່ອື່ນຂົ້ວເປັດເຮັດຈັ່ງໃດແດ່. ສຳລັບຈອຍກະຄືເຮັດແບບນີ້ເລີຍທຸກຄົນ ເພາະວ່າຊິເອົາໄປຕົ້ມນະ, ເອົາອອກແຕ່ລະຊິ້ນ ແຕ່ລະຊິ້ນແບບນີ້ເລີຍ. ຫຼັງຈາກນີ້ແລ້ວກະຜ່າອົກ ຜ່າທ້ອງມັນ ເອົາໄສ້ມັນອອກມາແບບນີ້ເລີຍທຸກຄົນ. ແລ້ວກະຄືໄສ້ມັນເຮົາກະສາມາດເອົາໄປແລ່ງ ເອົາໄປ ອີ່ຫຍັງເກາະ ອັນນີ້ຄືເປັດຜູ້ເດີທຸກຄົນ ທີ່ເຫັນມີສອງແກ່ນຫັ້ນ, ຜູ້ໃດກະໜ້າຈະຮູ້ດີ ເປັດຜູ້ມັນຕ້ອງມີອີ່ຫຍັງ. ອັນນີ້ຄືຈະເປັນເປັດຜູ້ເດີທຸກຄົນ. ຫຼັງຈາກນີ້ກະຄືຂົ້ວໄປຂົ້ວມາກະຄືກະໃກ້ຊິແລ້ວແຫຼະທຸກຄົນ. ສຳລັບຂົ້ວເປັດຂອງຈອຍກະຄືແລ້ວເປັນທີ່ຮຽບຮ້ອຍ. ສຳລັບການຂົ້ວເປັດຂອງຈອຍກະຄືແລ້ວແລ້ວ. ຕໍ່ມາກະຄືກຽມກັບຖຽງນາເລີຍ, ກັບຖຽງນາມາແລ້ວກະມາເບິ່ງໝໍ້. ໂອ້ໂຫ ໝໍ້ຈົນວ່າໄຟມອດໝົດແລ້ວ ເພາະວ່າໄປຂົ້ວເປັດບໍ່ແມ່ນງ່າຍໆເດີ. ຕັດຄລິບຄືວ່າບໍ່ດົນ ແຕ່ວ່າທີ່ຈິງແລ້ວໂຄດດົນເລີຍເດີ. ກະຄືສາມາດເອົາປືດໝໍ້ອອກມາ ແລ້ວກະເອົາຊີ້ນເປັດຕົ້ມໄປເລີຍແບບນີ້ ເພາະວ່ານ້ຳມັນກະຟົດແລ້ວ. ສຳລັບນີ້ກະຄືແລ້ວແລ້ວເດ້ ສຳລັບການຕົ້ມໂຕເປັດນະ, ຕົ້ມເປັດໄວ້ແລ້ວ. ຕໍ່ມາກະຮອຍໝາກເຜັດກຽມຈີ່ເລີຍ, ເຮັດແຈ່ວນຳທຸກຄົນ, ເຮັດແຈ່ວກິນກັບມື້ນີ້ນະ. ເຮັດແຈ່ວແບບວ່າເຮັດແຈ່ວແດ່ ແລ້ວກະຊອຍໃສ່ອັນຊຸບໂຕເປັດແດ່ມື້ນີ້ນະ. ກະຄືເຮັດຈີ່ແບບເອົາຫຼາຍໆເລີຍໝາກເຜັດນະ. ກະຄືຮອຍແບບນີ້ແຫຼະທຸກຄົນ. ໝາກເຜັດຢູ່ບ້ານທຸກຄົນເດ້ ຈີ່ໝາກເຜັດຈັ່ງໃດ ຢູ່ບ້ານຈອຍຄືຈະຮອຍຈັ່ງຊີ້ເດີ. ເວລາຈີ່ເອົາກະຄືຈີ່ນ້ຳທານແບບນີ້ເລີຍ, ຈີ່ແບບວ່າໃຫ້ມັນສຸກ ແບບບາງທີມັນກະໄໝ້ນ້ຳແບບນີ້ ແຕ່ວ່າບາງ ແນວຢູ່ໃນເມືອງເຂົາບອກວ່າ ຄັນດຳແບບນີ້ກິນບໍ່ໄດ້ເດີ ເພາະວ່າມັນມັກຈະເຮັດໃຫ້ເຮົາເກີດເປັນພະຍາດນູ້ນນີ້ນັ້ນ. ແຕ່ວ່າຢູ່ບ້ານຈອຍແທ້ ເຂົາສ່ວນຫຼາຍເຂົາຈີ່ໃຫ້ມັນໄໝ້ແບບນີ້. ແຕ່ຖາມວ່າມີພະຍາດແບບວ່າກ່ຽວກັບກິນແບບຂອງດຳແບບນີ້ບໍ່? ກໍບໍ່ຄ່ອຍມີ. ສ່ວນຫຼາຍຈອຍຄິດວ່າອັນທີ່ມັນມີໜ້າຈະມີເພາະສານເຄມີອີກຢ່າງໜຶ່ງ ເພາະວ່າບ້ານຈອຍເຂົາບໍ່ໄດ້ໃສ່ສານເຄມີອີ່ຫຍັງທັງສິ້ນຢູ່ແລ້ວ. ຈີ່ໝາກເຜັດແລ້ວ ແລ້ວຕໍ່ມາກໍຄືມາຄົນຊີ້ນຕາເປັດເບິ່ງທຸກຄົນ, ຄົນແບບວ່າຄົນໄປຄົນມາໃຫ້ນ້ຳມັນຖ້ວມຕະຫຼອດ. ຫຼັງຈາກນີ້ເຮົາກໍເອົາໝາກເຜັດມາກຽມຊອຍເລີຍທຸກຄົນ. ອັນນີ້ຄືຈະໃສ່ຊຸບເປັດເດີ, ເຮົາກໍຊອຍໝາກເຜັດກ່ອນຢ່າງແລກເລີຍ. ໝາກເຜັດທີ່ເຮົາຈີ່ມາກໍຊອຍເອົາສະເພາະເທົ່າພໍປະມານ, ສ່ວນທີ່ເຫຼືອກໍຊິໄປຕຳໃຫ້ແຈ່ວແບບນີ້ນະ. ເຮົາໃສ່ຫຼາຍມັນກໍຊິເຜັດເກີນໄປ. ຫຼັງຈາກນີ້ເຮົາກໍຄືຊອຍໝາກເຜັດ, ຕໍ່ມາກໍຊອຍກະທຽມ. ອັນນີ້ກໍຄືເຄື່ອງ ສຳລັບເຄື່ອງປຸງ ຈອຍຈະໃສ່ຊຸບເປັດເດີທຸກຄົນ. ມື້ນີ້ກໍຊິເຮັດແບບຊ້າໆໃຫ້ທຸກຄົນເບິ່ງເລີຍ. ປົກກະຕິຈອຍຊິເຮັດໄວໆ ຣີວິວໄວໆ ແຕ່ວ່າມື້ນີ້ຊິຣີວິວຊ້າໆ ມັນເປັນຄລິບຍາວໆ. ຕໍ່ມາກໍຄືຈະເອົາຜັກແພ້ວເດີທຸກຄົນ. ນີ້ກໍຄືຈະເປັນຜັກແພ້ວ ເຮົາກໍຊອຍໄປທີລະຢ່າງທີລະຢ່າງແບບນີ້ລະ. ຫຼັງຈາກຊອຍຜັກແພ້ວແລ້ວ ຕໍ່ມາກໍຄືຊອຍຜັກບົ່ວຜັກທຽມ ອັນໃບຜັກບົ່ວຜັກທຽມໃບອ່ອນນະ ທີ່ເຮົາໄປເກັບມາຢູ່ນຳຜັກກາດແບບນີ້ທຸກຄົນ. ຕໍ່ມາກໍຄືເອົາໃບຝາດນຳ, ໃບຝາດນີ້ກໍຄືຈະໃສ່ໃນຊຸບເປັດເດີທຸກຄົນ. ໃບຝາດນີ້ ອັນບໍ່ຮູ້ວ່າບ້ານທຸກຄົນມີຄືກັນບໍ່? ອັນນີ້ບ້ານຈອຍຈະເອີ້ນມັນໃບຝາດເດີ, ໃບຝາດເອົາໄວ້ໃສ່ຊຸບເປັດ ຫຼືວ່າໃສ່ຊຸບໝູອີ່ຫຍັງປະມານນີ້ ເວລາມີງານຫຼາຍຄົນ, ເພາະວ່າເອົາເປັນອີກຢ່າງໜຶ່ງທີ່ເຮັດໃຫ້ແບບວ່າມັນຄ້າຍໆກັບຜັກນະທຸກຄົນ ທີ່ເຮົາໃສ່ໃຫ້ມັນເພີ່ມ ເພື່ອວ່າມີແນວຈ້ຳ ມີແນວຢິບແບບນີ້ເວລາກິນ. ກໍຄືອັນນີ້ຈະເປັນໃບຝາດເດ້, ໃບຝາດເຮົາກໍຄືຈະເອົາເທົ່າທີ່ເຮົາຄິດວ່າມັນຈະພໍທຸກຄົນ, ເຮົາບໍ່ຕ້ອງເອົາຫຼາຍເກີນໄປ, ດຽວໃສ່ຫຼາຍເກີນໄປມັນກໍບໍ່ແຊບ. ໃບຝາດເຮົາກໍຊອຍແບບນີ້ເລີຍທຸກຄົນ. ຫຼັງຈາກຊອຍມາແລ້ວ ໃບຝາດເຮົາກໍຕ້ອງໄປລວກນ້ຳຮ້ອນນຳເດ້, ຄັນເຮົາບໍ່ລວກນ້ຳຮ້ອນມັນກໍຄືແບບເຮົາໃສ່ມັນກໍຊິຝາດເກີນ, ເພາະສະນັ້ນເຮົາກໍຄືຕ້ອງເອົາມາລວກນ້ຳຮ້ອນ. ແຕ່ວ່າຢ່າງແລກເລີຍ ກ່ອນອັນນັ້ນເຮົາກໍຄືດັງໄຟໃສ່ໝໍ້ກ່ອນ, ດັງໄຟໃສ່ໝໍ້ແລ້ວກໍຄືຕັກເອົານ້ຳທີ່ເຮົາຕົ້ມເປັດນີ້ເລີຍທຸກຄົນ ມາລວກເລີຍເດີ. ອັນນີ້ນະ ມາລວກອັນໃບຝາດ ແລ້ວກໍເອົາປ່ອຍໄວ້ຈົນກວ່າໃບຝາດມັນຊິໝາດເປັນສີເຫຼືອງ. ຫຼັງຈາກນີ້ເຮົາກໍຄືກຽມຕຳແຈ່ວ, ຕຳແຈ່ວຈອຍກໍຄືຈະເອົາໝາກເຜັດໃສ່ ກະທຽມໃສ່ ແລ້ວກໍເກືອໃສ່ ແປ້ງນົວໃສ່ແບບນີ້ ແລ້ວກໍຕຳເລີຍ. ສຳລັບການເຮັດແຈ່ວຂອງຈອຍກໍຄືງ່າຍໆແບບນີ້ເລີຍ. ກິນແບບງ່າຍໆ ມີເທົ່າໃດກິນເທົ່ານັ້ນ, ບໍ່ຈຳເປັນຕ້ອງກິນໃຫ້ແບບວ່າບໍ່ຕ້ອງເປັນໄປເອົາໃສ່ເຄື່ອງປຸງອີ່ຫຍັງຫຼາຍ, ມັນເປືອງ ມັນໝົດຫຼາຍ ບໍ່ມີເງິນຊື້. ຄືແບບນີ້ເລີຍທຸກຄົນ. ອັນນີ້ກໍຄືເຮັດແຈ່ວ, ເຮັດແຈ່ວກໍຄືແລ້ວແລ້ວເດີ. ສຳລັບແຈ່ວຂອງຈອຍກໍຄືແບບນີ້ ງ່າຍໆແບບນີ້ເລີຍ. ຕໍ່ມາກໍຄືເບິ່ງຊີ້ນເປັດເອີຍ ມັນໜ້າຈະສຸກແລ້ວນີ້ ຊີ້ນເປັດນະ. ເຮົາກໍຄືເອົາອອກເລີຍ, ຊີ້ນເປັດກຽມຊິໄປຟັກຊຸບເດີທຸກຄົນ. ເອົາອອກຈາກໝໍ້ເລີຍ ແບບນີ້ ເຮົາຕົ້ມໄປໂຄດດົນເລີຍແຫຼະ. ເພາະວ່າເຮົາຕົ້ມໃຫ້ມັນເປື່ອຍ ໃຫ້ມັນສຸກດີ, ມັນບໍ່ສຸກດີກິນກໍຈະບໍ່ແຊບ, ມັນກໍຊິຄາວອີ່ຫຍັງແບບນີ້ນະ. ເຮົາກໍຕ້ອງຕົ້ມໄວ້ດົນໆເລີຍ. ມັນເປື່ອຍກໍບໍ່ເປື່ອຍດອກ, ເອົາຈິງໆກໍຄືຈະພໍດີສຸກ ພໍດີແຊບນະທຸກຄົນ. ຕໍ່ມາກໍຄືເອົາມາຟັກເລີຍ, ຊີ້ນເປັດເຮົາໃສ່ຄຽງຟັກເລີຍ, ກຽມຊິເຮັດອັນຊຸບເດ້. ອັນນີ້ກໍຄືແບບນີ້ເລີຍທຸກຄົນ, ການຟັກຊີ້ນເປັດກໍຄືເຮັດຕອນໃຫຍ່ໆເດີ, ເຮັດຕອນນ້ອຍກິນບໍ່ແຊບ. ສຳລັບຈອຍແລ້ວ ເວລາກິນຊີ້ນ ກິນຕອນແບບນີ້ ກໍຄືຕ້ອງເຮັດຊີ້ນຕອນໃຫຍ່ໆ, ຕອນນ້ອຍມັນກໍຄືບໍ່ແຊບ, ຄືວ່າເຮົາປະຢັດເກີນໄປ ອີ່ຫຍັງປະມານນີ້. ກໍຄືແບບນີ້ແຫຼະທຸກຄົນ. ແຕ່ຖາມວ່າຈອຍມັກກິນຊີ້ນບໍ່? ກໍຄືບໍ່ຄ່ອຍມັກປານໃດເດີ. ກິນຊີ້ນທີ່ຈອຍກິນໄດ້ກໍຄືຈະເປັນຊີ້ນສັດປີກ ຢ່າງເຊັ່ນ ໄກ່ ນົກ ຫຼືວ່າເປັດອີ່ຫຍັງແບບນີ້ໄດ້ຢູ່, ແຕ່ວ່າຊີ້ນສັດສີ່ຂາຈອຍຈະກິນບໍ່ໄດ້. ຕໍ່ມາກໍຄືເອົາເຄື່ອງປຸງໃສ່ທີ່ເຮົາຊອຍມາທຸກຄົນ. ອັນສີເຫຼືອງນີ້ທີ່ຈອຍວ່ານີ້ກໍຄືຈະເປັນໃບຝາດທີ່ເຮົາລວກກັນເດີທຸກຄົນ. ຫຼັງຈາກນີ້ເອົາເກືອໃສ່ ແປ້ງນົວໃສ່ ຜັກຫອມທີ່ເຮົາຊອຍມານັ້ນແຫຼະ, ແລ້ວກໍເອົານ້ຳແກງໃສ່ ນ້ຳແກງຮ້ອນໃສ່ແບບນີ້ທຸກຄົນ, ແລ້ວກໍຄົນໆໆໃຫ້ມັນເຂົ້າກັນເລີຍ. ໂຄເລໂຄເລຫັ້ນແຫຼະ, ຢູ່ບ້ານຈອຍເອີ້ນຄົນໆໆເດີ. ແລ້ວກໍຊີມເບິ່ງວ່າມັນຈອບບໍ່. ມັນກໍຄືຈອບແລ້ວທຸກຄົນ, ແຕ່ວ່າຈະເຄັມໜ້ອຍໜຶ່ງ. ຂ້ອຍເອົາເກືອໃສ່ຫຼາຍໂພດທຸກຄົນ, ມັນກໍເລີຍເຄັມ. ຈະເຫັນເອົາ. ຕໍ່ມາກໍຄື ອັນ ເອົາຜັກກາດມາໃສ່ໃນໝໍ້ແກງເລີຍທຸກຄົນ, ຜັກກາດເອົາມາໃສ່ໃນໝໍ້ແກງເລີຍ, ຜັກກາດທີ່ອັນເຮົາ ອັນນີ້ຈອຍມັນບໍ່ໄດ້ໄປເກັບເດີ ຜັກກາດມື້ນີ້ຄືແມ່ຂອງຈອຍເກັບມາໄວ້ໃຫ້ແລ້ວ, ໄປເກັບແຕ່ເຊົ້າມາແລ້ວ. ຫຼັງຈາກນີ້ຈອຍກໍເປັນຄົນແຕ້ມນີ້ນະທຸກຄົນ. ຈອຍກໍບໍ່ໄດ້ໄປຖ່າຍເຂົາກ່ຽວເຂົ້າໃຫ້ເລີຍເດີ ໃຫ້ເບິ່ງເລີຍເດີ ເພາະວ່າຈອຍອັນເມົາແຕ່ແຕ່ງກິນນະ ບໍ່ໄດ້ໄປຖ່າຍເລີຍເດີ. ເພາະວ່າໃຫ້ຮີບແຕ່ງກິນໃຫ້ມັນແລ້ວ ເພາະວ່າມັນທ່ຽງ ເຂົາກໍຊິຢາກກິນເຂົ້າ ແຕ່ງກິນກວ່າຊິແລ້ວ ຕັ້ງແຕ່ເຊົ້າຈົນທ່ຽງເລີຍເດ້ທຸກຄົນ ແຕ່ລະຄັ້ງ ເພາະວ່າເຮົາຕ້ອງໄດ້ຕັ້ງກ້ອງນູ້ນນີ້ນັ້ນ ຖ່າຍຄລິບນຳ ມັນກວ່າຊິໄດ້ຄລິບໜຶ່ງ ມັນບໍ່ແມ່ນເລື່ອງງ່າຍໆ ຄືເຫັນເດີ ໂຄດໃຊ້ເວລາຫຼາຍຊົ່ວໂມງກວ່າຊິໄດ້ຄລິບໜຶ່ງ ຄລິບຍາວແບບນີ້ນະ. ຫຼັງຈາກນີ້ກໍຄືແກງຜັກມັນກໍຄືສຸກແລ້ວ. ອັນນີ້ຄືນ້ຳຕົ້ມທຸກຄົນ. ຈອຍມາບໍ່ທັນເດ້ ເຂົາເຈົ້າຕັກກິນແລ້ວ ຈອຍມົວໄປເອົາຖ້ວຍຢູ່ເຮືອນມາເພີ່ມ ເພາະວ່າຢູ່ນາຖ້ວຍບ່ວງມັນບໍ່ພໍ ຈອຍກໍເລີຍໄປເຮືອນໄປເອົາຖ້ວຍບ່ວງມາ ສຸດທ້າຍຈອຍມາຮອດເຂົາເຈົ້າກິນກ່ອນແລ້ວ. ຈອຍກໍເລີຍແບບໄດ້ມາຖ່າຍຕົວເອງກິນຄົນດຽວທຸກຄົນ ຖ່າຍຕົວເອງກິນຄົນດຽວຢູ່ໃນອັນ ຕັ້ງອັນນີ້ ແລ້ວຄົນອື່ນເຂົາກໍນີ້ ຈອຍກໍໄດ້ຖ່າຍໄວ້ແຕ່ໜ້ອຍດຽວ ເພາະວ່າເຂົາເຈົ້າກິນກັນແບບຫຼາຍຄົນເລີຍ ຢູ່ໃນໂຕະ. ແລ້ວຫຼັງຈາກນີ້ຄລິບຕົວນີ້ຈອຍກໍຄືຈະໄດ້ຈົບສ່ຳນີ້. ສຳລັບຜູ້ໃດທີ່ມັກເບິ່ງຄລິບແບບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍແດ່ເດີ ເພື່ອໄປເບິ່ງຄລິບໃໝ່. ສຳລັບຄລິບນີ້ກໍຄືຈະໄດ້ຈົບສ່ຳນີ້ແລ້ວ ແລ້ວພົບກັນໃໝ່ຄລິບໜ້າ ແລ້ວກໍໄປ ບາຍບາຍ.